ມັບຄົນຕາຍ. ໂອ້ຍ ຊິໄປຍ່ຽວກໍຢ້ານຄົນຕາຍ. ເພິ່ນເປັນຫຍັງ? ຕາຍ. ຜູ້ເຖົ້າຫຼືຜູ້ໜຸ່ມ? ຜູ້ເຖົ້າ. ອໍ ເຈັບໂຊ. ເຖົ້ານີ້ ຜູ້ເຖົ້າເພິ່ນປ່ວຍ. ໂດຍ ຕາຍກໍຕາຍຜູ້ດຽວແຫຼະ ຕາຍຜູ້ດຽວ ຜູ້ໃດກໍບໍ່ເຫັນ. ບັດນັ້ນເພິ່ນ ໂອ້ ລາວເສຍຜູ້ດຽວລາວເລີຍ. ໂດຍ. ລູກເຕົ້າບໍ່ໄດ້ເຫັນເລີຍ. ໂດຍ ບໍ່ປາກກໍແບບນີ້ ເພິ່ນຢູ່ກັບຜົວເມຍສອງຄົນເດ້. ລູກເຕົ້າບໍ່ມີບໍ່? ໂດຍ. ມີ ເພິ່ນເອົາຜົວໝົດແລ້ວ. ແລ້ວແຕ່ວ່າເຂົາເຈົ້າໄປຢູ່ເຮືອນພໍ່ຄົນຜົວເບິດ. ໂດຍ. ປະໃຫ້ຜູ້ເຖົ້າຢູ່ກັນສອງຄົນບໍ່? ໂດຍ. ອໍ. ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດເດີພີ່ນ້ອງເດີເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວສະຕູດິໂອເນາະພີ່ນ້ອງເນາະ. ເອົາ ມື້ນີ້ພີ່ນ້ອງເຮົາກໍຢູ່ທີ່ບ້ານໜອງໄຊເນາະພີ່ນ້ອງເນາະ. ມາມື້ນີ້ກໍມີການປ່ຽນແປງໄດ໋ພີ່ນ້ອງເອີຍເນາະ. ປາໂຕ ເພິ່ນພາກັນເຮັດຫຍັງເດ້ພີ່ນ້ອງເນາະ. ຜູ້ແນມໄປເຫັນພູຕະເກາະຢູ່ພີ່ນ້ອງເອີຍເນາະ. ເອົາ ໄປເບິ່ງໄປຊົມນຳກັນພີ່ນ້ອງເອີຍເນາະ. ໂດຍ. ເອົາ ພີ່ນ້ອງເອີຍເນາະ ສະບາຍດີນ້ອງໄຊເນາະ. ໂຕ ສົງການແລ້ວກໍຜົມສີທອງໂດດເນາະ. ໄປທຳສີຜົມມາບໍ່ນີ້? ຮະ ທອງໆໜ້ອຍໜຶ່ງ ບໍ່ໄດ້ຍ້ອມຕິ? ບໍ່. ຫື ຜົມທອງແຕ່ເກົ່າບໍ່? ໄດ້ໃຊ້ອອກແດດດູໜ້ອຍໜຶ່ງ. ໄດ້ ນີ້ ອັນນີ້ສີຫຍັງ? ອໍ ສະບາຍດີ ສີ ສີຂຽວໆໜ້ອຍໜຶ່ງເນາະ. ມັນບໍ່ຕິດ. ແມ່ນຫຍັງອັນນີ້ນະ? ນ້ຳສ້າງ. ເອົ້າ ຄືມີນ້ຳສ້າງລະບາດນີ້? ນ້ຳຍັງບໍ່ມີເທື່ອ ມີໜ້ອຍ. ໂອ້ ຂຸດໄດ້ຈັກເມັດແລ້ວນີ້? ສາມເມັດ. ອໍ ໂຕ ພີ່ນ້ອງເອີຍເນາະ ສາມສີ່ເມັດແລ້ວບໍ່ຈັກອັນນີ້. ສາມເມັດກໍຊິຮອດສີ່ລະ. ນ້ຳຄືຂຸ້ນແທ້ອັນນີ້. ນ້ຳຂຸ້ນເດັກນ້ອຍຫຼິ້ນ. ເຂົາເຈົ້າລົງໄປຫຼິ້ນຢູ່ລຸ່ມພຸ້ນນະ. ໂດຍ. ຍັງຊິຂຸດເພີ່ມຢູ່ບໍ່? ໂດຍ ຍັງຊິຂຸດອີກ. ນ້ຳສ່ຳນີ້ໃສ່ບໍ່ກຸ້ມດອກ. ໂອ້ ນ້ຳໃນເຮືອນນັ້ນນະ ພໍ່ໃຫຍ່ແມ່ໃຫຍ່ຈະບົກແລ້ວ? ບົກແລ້ວ. ໃຊ້ບໍ່ໄດ້ ໄດ້ບໍ່ນັ້ນນີ້? ໃຊ້ໄດ້ຢູ່ເລັກໆນ້ອຍໆ ຄຸໜຶ່ງ. ຈ້າງເພິ່ນຂຸດເທົ່າໃດນີ້ເນາະ? ໄດ້. ເຮົາກໍບໍ່ຮູ້ຄືກັນ. ອັນນັ້ນພໍ່ເຮົາຈ້າງເງິນທາງຜູ້ໃຫຍ່ ທາງລຸງເຮີມ ຊ່ອຍມື້ນັ້ນ ຜູ້ຂວັນມື້ນັ້ນ 2 ລ້ານ. ບໍ່? ໂດຍ. ກໍເລີຍຈ້າງເພິ່ນຂຸດ. ເພິ່ນຂຸດຈັກມື້ແຫຼະ? ຂຸດ ຕັ້ງແຕ່ມື້ສົງການບໍ່ ຫຼືວ່າ ບໍ່ ຫາກະສອງມື້. ສອງມື້ ມື້ວານນີ້. ໂດຍ. ມື້ວານນີ້ກັບ ມື້ນີ້. ເອົາ ມື້ນີ້ບໍ່ໄດ້ມາຂຸດຕິມື້ນີ້? ໂດຍ. ຄົນເສຍ. ຮະ? ຄົນເສຍ. ຄົນເສຍເພິ່ນກໍເລີຍບໍ່ມາຂຸດເນາະ. ໂດຍ. ໂອ້ ສະບາຍດີເດີນ້ອງດາວເດີ. ປ້ອນລູກຢູ່ເນາະ. ສາມມື້ກັບມື້ນີ້. ກໍຄືຖ້າເຂົາເຈົ້າບໍ່ຢຸດນີ້ ເຂົາເຈົ້າມື້ທີສາມມື້ນີ້ເນາະ. ໂດຍ. ມັນຂຸດບໍ່ໄດ້ຍາກບໍ່ນ້ອງໄຊ ຄືໄດ້ໄວຂະໜາດນີ້? ມີຄົນຫຼາຍຂຸດ. ຈັກຄົນເຂົາເຈົ້າມາຂຸດ? ສີ່ຄົນ. ຄົນໃນໝູ່ບ້ານນີ້ບໍ່? ບໍ່ແມ່ນຄົນບ້ານ. ຄະແນນເຈາະເອົານ້ຳບາດານນີ້ກະບໍ່ຮູ້ວ່າລາຄາມັນຊິແພງສ່ຳໃດເນາະ. ໂອ້ ແພງ. 10 ປາຍລ້ານ. 10 ປາຍລ້ານ. ແຕ່ວ່າຈ້າງເພິ່ນຂຸດນີ້ເມັດເທົ່າໃດນ້ອງດາວ? ໜຶ່ງຕໍ່ 400,000. 400,000 ບໍ່? ເມັດໜຶ່ງຕໍ່ 400,000 ກີບ. ສອງເມັດກໍ 800,000. ໂອ້ ກໍຖືວ່າແພງເຕີບຢູ່ໃດ໋ພີ່ນ້ອງເນາະ. ກະວ່າຊິເອົາຮອດຈັກເມັດອັນນີ້? ສີ່ເມັດ. ເອົາຮອດສີ່ເມັດ. ໂດຍ. ນ້ຳບໍ່ຮອດເດ້ຊະ ສົມມຸດວ່ານ້ຳມັນບໍ່ໄດ້ນ້ຳໄດ້ໃນເດ້ຊະ ເຮົາຊິບໍ່ເສຍເງິນເປົ່າບໍ່? ບໍ່ລະ. ແຕ່ວ່າຂຸດລົງໄປກໍເຈີແລ້ວນ້ຳພີ່ນ້ອງເນາະ ແຕ່ກໍບໍ່ຮູ້ວ່າຊິໃຊ້ໄດ້ຫຼາຍສ່ຳໃດຫັ້ນນະ. ຈະເອົາໄວ້ນະ ເພາະວ່າຊ່ວງ ຈະໃຊ້ນະ ໜ້າແລ້ງເນາະ. ຈະໄປໃຊ້ນະ. ຄັນມີເງິນຊິເຈາະເອົາຄັກ. ແມ່ນຢູ່. ຢາຍ. ກິນເຂົ້າອ້າປາກະປ໋ອງນີ້ ເຫັນເອື້ອຍຢອກແລ້ວວ່າ ຫໍ່ບໍ່ອັນນັ້ນ ບໍ່ເອີບໍ່ອໍຊະ. ຢາຍ. ອັນນີ້ ຢອກຕອນເພິ່ນກິນເຂົ້າ ລະວັງເດີ ແຄ້ນເຂົ້າເດີ. ບໍ່ໄດ້ເຂົ້າໂຮງຮຽນທີ່ໃສ? ບໍ່. ມື້ໃດເຂົ້າ? ທີ 21. ທີ 21. ໂດຍ. ມື້ນີ້ທີ 18. ໂດຍ. 18 19 20 21 ຖືກວັນ ຈັນ. ຈັນເນາະ. ໄປຫຼິ້ນໃສສົງການ? ຫຼິ້ນຢູ່ເຮືອນ. ຫຼິ້ນຢູ່ເຮືອນ ໃສ ຫຼິ້ນໝ່ອງໃດ? ຫຼິ້ນໝ່ອງນີ້ ແລ້ວກໍໝ່ອງພຸ້ນ. ຢູ່ໜ້າບ້ານ? ໂດຍ ຕູ້ບັກໃຫຍ່ນີ້ສອງອັນນີ້ ສ່ຳນີ້. ເປີດສ່ຳຊິມ່ວນຕິ? ເປີດຄູ່ຈົນຊາແຫຼະ. ບໍ່? ຕຸ້ມໆໆ. ມ່ວນບໍ່? ມ່ວນ. ຈົນຮອດຕອນດຶກພຸ້ນ. ຈັກໂມງເລີກ? ເຮົາໝົດນ້ຳເຮົາກໍເລີກເຮົາ. ບໍ່? ແລ້ວເຂົາເຈົ້າຍັງຫຼິ້ນຕໍ່ອີກ ເພິ່ນກິນເບຍຫຼິ້ນຕໍ່ອີກ. ເປີດໄຟເຊັງໆ ໂອ້ຍ ເຫຼື້ອມຕາ. ຜູ້ໃຫຍ່ຫັ້ນແຫຼະຕິ? ໂດຍ ຢູ່ໝ່ອງນີ້ກໍຄືກັນ ແຈ້ງຕະຫຼອດ. ບໍ່? ກາງເຕັນຕະຫຼອດໝ່ອງນີ້. ແຕ່ເພິ່ນເລີ່ມສົງການຈົນຮອດມື້ຢຸດຫຼິ້ນ. ບໍ່? ສຽງຄືຢາກປ່ຽນ. ຂ້ອຍ? ແມ່ນ. ຄືເກົ່າ. ເປັນຫວັດບໍ່? ບໍ່ ບໍ່ໄດ້ເປັນຫວັດ ຄືເກົ່າ. ເປັນຫຍັງຄືເກົ່າ? ຄືເກົ່າ ສຽງ. ອໍ ສຽງຄືເກົ່າ. ໂດຍ. ບໍ່ໄດ້ເປັນຫຍັງ. ໂດຍ. ໂອ້ ນ້າບ່າວຄິດວ່າເຈົ້າເປັນວົງເປັນຫວັດ ແຕ່ບໍ່ແມ່ນເນາະ. ເພາະວ່ານ້າບ່າວຫຼິ້ນສົງການ ແລ້ວກໍຈຳສຽງຂ້ອຍຜິດເນາະ. ເນາະ ມັນແບບຄ້າຍໆ ຄືແບບສຽງຄືແບບເນີໆຫັ້ນເດ້. ນອນບໍ່ຮ້ອນບໍ່ກາງຄືນ? ບໍ່ ບໍ່ໄດ້ຮ້ອນ ເປີດພັດລົມ ແຈ້ງ ເປີດພັດລົມຄືນນີ້. ອໍ ເປີດພັດລົມ ເອົາມາສາຍໄຟດຶງມາແຕ່ພຸ້ນເນາະ. ໂດຍ ໂອ້ຍ ເປັນຫຍັງຊິບໍ່ຮ້ອນ ຄືນນີ້ຮ້ອນໆ ອັນນີ້. ໄຟໂຕຍັງບໍ່ເຂົ້າຢູ່ເນາະ ຍັງບໍ່ມາຢູ່. ມັບຄົນຕາຍ ໂອ້ຍ ຊິໄປຍ່ຽວກໍຢ້ານຄົນຕາຍ. ເພິ່ນເປັນຫຍັງ? ຕາຍ. ຜູ້ເຖົ້າຫຼືຜູ້ໜຸ່ມ? ຜູ້ເຖົ້າ. ອໍ ເຈັບໂຊ. ເຖົ້ານີ້. ຜູ້ເຖົ້າເພິ່ນປ່ວຍ. ໂດຍ ຕາຍກໍຕາຍຜູ້ດຽວແຫຼະ ຕາຍຜູ້ດຽວ ຜູ້ໃດກໍບໍ່ເຫັນ. ບັດນັ້ນເພິ່ນ ໂອ້ ລາວເສຍຜູ້ດຽວລາວເລີຍ. ໂດຍ. ລູກເຕົ້າບໍ່ໄດ້ເຫັນເລີຍ. ໂດຍ ບໍ່ປາກກັນແບບນີ້ ເພິ່ນຢູ່ກັບຜົວເມຍສອງຄົນເດ້. ລູກເຕົ້າບໍ່ມີບໍ່? ໂດຍ. ມີ ເພິ່ນເອົາຜົວໝົດແລ້ວ. ແຕ່ວ່າເຂົາເຈົ້າໄປຢູ່ເຮືອນຜົວຄົນຜົວເບິດ. ໂດຍ. ປະໃຫ້ຜູ້ເຖົ້າຢູ່ກັນສອງຄົນບໍ່? ໂດຍ. ອໍ ໂອ້ ເມຍ ເຈົ້າລົດຄິດຢ້ານລົງມາເຂົ້າຫ້ອງນ້ຳກໍໄດ້. ເມຍກະຮູ້ວ່າຜົວເປັນໄຂ້ກໍໄປຫຼິ້ນສະຫຼິ້ນເຊີ ໄປຫຼິ້ນຕະຫຼອດ. ເມຍໄປຫຼິ້ນຕະຫຼອດ. ໂດຍ. ບໍ່ຮູ້ຊ້ຳວ່າຜົວເສຍ. ຜົວຫຼືເມຍຕາຍ? ຜົວຕາຍ. ຜົວ. ນີ້ເມຍຫຼິ້ນຢູ່ເຮືອນນີ້ ເບິດມື້ ເຂົາເຈົ້າໄປເອີ້ນ ເອີ້ນວ່າ ຜົວເຈົ້າເສຍແລ້ວ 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 ວ່າຂີ້ຕົວະອີກ. ແລ້ວກໍເຂົ້າໄປໃນອີກ ແລ້ວເອີ້ນອີກເທື່ອໜຶ່ງ ຜົວເຈົ້າເສຍ ຈຶ່ງໄປ. ເຮົາແຕກຕື່ນໝົດ ອັນນັ້ນໄປເບິ່ງນະ ອ້າວ ປາກເປັນແບບນີ້ນະ ຕາຍ. ເຈົ້າກໍໄດ້ໄປເບິ່ງ? ເປັນຫຍັງຊິບໍ່ໄປເບິ່ງ ຢູ່ບ່ອນນັ້ນແຫຼະ. ເຈົ້າບໍ່ຢ້ານບໍ່? ບໍ່. ເຮືອນຢູ່ໝ່ອງໃດ? ເຮືອນນີ້ ໄປເບິ່ງບໍ່? ບໍ່ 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 ບໍ່ໄປ. ເພິ່ນໄປຝັງແລ້ວ. ອໍ. ຝັງແຕ່ມື້ກີ້ນີ້ ເຮົາໄປຝັງ ເຮົາໄປຝັງຄົນສະຫຼົບໝ່ອງນັ້ນກໍ ໂອ້ຍ ຂ້ອຍ ອໍ ມື້ເພິ່ນເສຍນີ້ ຄືແບບເພິ່ນກໍເອົາລົງເລີຍບໍ່ ຫຼືແນວໃດ? ບໍ່ ເສຍແຕ່ມື້ວານນີ້. ເສຍແຕ່ມື້ວານນີ້ພຸ້ນ. ໂດຍ ເພິ່ນເອົາລົງແຕ່ມື້ວານນີ້ພຸ້ນ. ເອົາລົງມື້ນີ້. ເອົາລົງມື້ນີ້. ໄປຝັງມື້ນີ້. ໂດຍ. ອໍ ເບິ່ງນະ ວ່າຂ້ອຍຊິບອກເດີ ເຮົາໄປຝັງໝົດທາງນີ້ ໄປຝັງໝ່ອງໜຶ່ງ ພໍດີອັນນັ້ນແບບ ເອົາ ຄືຝັງນ້ອງຊາຍ ເພິ່ນເຂົ້າຄຣິສຕຽນບໍ່? ບໍ່. ອໍ ຝັງເອົາ ຄືບໍ່ຈູດ? ບໍ່ ບໍ່ໄດ້ຈູດ. ອໍ ຕ້ອງຝັງເນາະ ຜີນີ້ຕ້ອງຝັງເນາະ. ເຮົາບໍ່ເຄີຍຈູດ. ຄຣິດກໍຕ້ອງຝັງຄືກັນ ບໍ່ໄດ້ອັນຈູດຄືກັນ ແບບວ່າເພິ່ນກໍຊິຝັງເອົາພີ່ນ້ອງ. ຄັນວ່າສາສະໜາພຸດ ແບບວ່າເພິ່ນກໍຊິເຜົາ. ນີ້ເຮົາໄປໝ່ອງທາງນີ້ ພໍດີຊິເຂົ້າຮອດໝ່ອງນັ້ນ ອັນນີ້ແບບເພິ່ນນະ ບໍ່ແມ່ນນ້ອງເພິ່ນກໍເສຍ ແລ້ວກໍເສຍໝົດເລີຍນະ ປະຕູເພິ່ນຍັງເສຍເບິດ. ໄປຝັງນັ້ນ ເພິ່ນນະສະຫຼົບເລີຍ ສະຫຼົບໝ່ອງນັ້ນ. ພໍດີວ່າມີຄົນຫາມເອົາເມືອຢູ່ນີ້ ເພິ່ນຮ້ອງອັນນີ້ ຂ້ອຍຈົນຢ້ານ ສຽງຮ້ອງໝ່ອງຜີນະ ໂຕຂ້ອຍສັ່ນໝົດ. ລາວສະຫຼົບ. ແມ່ນ. ຄົນເຖົ້າຊັ້ນໄປສະຫຼົບໝ່ອງໄປຝັງຜີ? ບໍ່ແມ່ນເຖົ້າ. ໄວລຸ້ນນີ້ບໍ່? ຜູ້ສາວ. ຜູ້ສາວ. ບໍ່ແມ່ນຜູ້ສາວ ເອົາຜົວແລ້ວ. ເອົາຜົວແລ້ວເນາະ. ຫາກເອົາ. ສ່ຳໃດອາຍຸ? ຫາກເອົາແລ້ວປະມານ 15 ປະມານ 15 ປີ. 15 ໄປເອົາຜີອັນຜູ້ເຖົ້ານີ້ບໍ່ໄປຝັງນະ? ໄປຝັງ. ໄປຝັງແລ້ວລາວເປັນຫຍັງ ອັນຜູ້ຍິງຄົນນັ້ນ? ສະຫຼົບ. ສະຫຼົບ. ໂດຍ. ສະຫຼົບ. ກະຫຼານ. ມັນຮ້ອນບໍ່? ບໍ່ ເພິ່ນສະຫຼົບນະ ແບບສະຫຼົບ ເພິ່ນກໍສະຫຼົບ ເຮົາກໍບໍ່ຮູ້ມີຫຍັງຊິເວົ້ານຳ. ເປັນຫຍັງຄືສະຫຼົບ? ເພິ່ນຕາກແດດຫຼາຍບໍ່? ສົງໄສຕາກແດດຫຼາຍນະບ່າວວ່າ. ບໍ່ ຂ້ອຍໝົດແນວຊິເວົ້າແລ້ວເວົ້າ. ເອົ້າ ເພິ່ນກະ ຜີເຂົ້າລາວບໍ່ນັ້ນນະ? ບໍ່. ເອົ້າ ເຈົ້າວ່າລາວສະຫຼົບເດ້. ກໍສະຫຼົບແລ້ວເພິ່ນໄຫ້. ເຂົາເປົ່າເອົານ້ຳບໍ່? ເຂົາເປົ່ານ້ຳເອົາບໍ່? ບໍ່ ມີແຕ່ປຸກເອົາເນາະ. ປຸກແບບນີ້ເດ້ ຢູ່ປ່າບໍ່ມີນ້ຳ. ຂະຍົມ ຂະຍົມ ແລ້ວກໍລາວກໍຕື່ນຮ້ອງໂອ້ແລ້ວບໍ່? ຕື່ນແລ້ວຮ້ອງ ວ້າຍ ແບບນີ້. ໂອ້ຍ ເຈົ້າກໍຈົນຕົກໃຈ. ຂ້ອຍໂຕຂ້ອຍສັ່ນໝົດ. ຂົນລຸກເລີຍເນາະ. ແມ່ນ ຂ້ອຍກຳລັງເອົາຟືນເດ້ ເຮົາເອົາຟືນໝົດ ເອົາຟືນອັນນັ້ນ ເອົາຟືນໂຕມັນແຫ້ງ ແລ້ວກໍເອົາຟືນໂຕຍັງບໍ່ທັນໄດ້ແຫ້ງ ເຮົາເອົາໄວ້ກອງໄວ້ໝ່ອງຫັ້ນ ເອົາຟືນ ຜູ້ໃດເຮັດເຮົາ ຜູ້ໃດບໍ່ເອົາຟືນມາກອງໝ່ອງນັ້ນ ຕາຍມາບໍ່ໄດ້ເຈີ ບໍ່ໄດ້ເຈີຍາດຕິພີ່ນ້ອງ ຕາຍຢູ່ກໍຢູ່ຜູ້ດຽວເລີຍ. ບໍ່ ແບບນີ້ເດ້. ກໍເອົາຟືນ. ຕ້ອງເອົາຟືນ. ໂດຍ ເອົາຟືນ. ເພິ່ນຕື່ນມາແລ້ວເພິ່ນວ່າແນວໃດບັດນີ້? ກໍບໍ່ໄດ້ເວົ້າແນວໃດ. ຄົນທີ່ວ່າສະຫຼົບນະ ກໍບໍ່ໄດ້ເວົ້າແນວໃດ. ຄິດວ່າຝັນໄປກັບຄົນທີ່ວ່າໄປຝັງໂນ່ນນີ້ນັ້ນ ເຂົາເປັນພີ່ນ້ອງກັນບໍ່? ໂດຍ ເຮົາກໍບໍ່ໄດ້ຖາມເຂົາເຈົ້າເດ້. ແບບວ່າ ເຮົານະວ່າເບິ່ງນີ້ ເຮົາວ່າຊິເມືອ ຊິເມືອກໍບໍ່ໄດ້. ເມືອກໍກະເທີນແລ້ວເດ້. ເອົາຟືນມາຫຍັງໝົດແລ້ວ. ວ່າຊິ ທາງນີ້ກໍໄປຝັງຄົນ ທາງນີ້ກໍສະຫຼົບ ເຮົາຈັກຊິໄປທາງໃດ ງົງເລີຍບາດນີ້. ຢ້ານໄປເບິດ. ທາງໃດກໍຢ້ານໄປເບິດ. ເຮົາຊື້ນ້ຳຫວານເອົາໃຫ້ແມ່ເຮົາ ເອົາໃຫ້ແມ່ເຮົາຜູ້ຕາຍນະ. ບໍ່ໜ້າເຊື່ອເນາະ ໄປຝັງຄົນບັດສະຫຼົບເນາະ ແບບວ່າຄົນດີໆຢູ່ຫັ້ນນະ ແບບວ່າເພິ່ນກໍບໍ່ໄດ້ເປັນຫຍັງ. ບໍ່ ເພິ່ນສະຫຼົບນີ້ ຂ້ອຍຄິດວ່າບາງເທື່ອເພິ່ນຄິດແບບ ອ້າຍກໍເສຍ ຕູ້ກໍເສຍ ອັນນີ້ກໍເສຍອີກ. ຄອບຄົວເພິ່ນມີແຕ່ຄົນເສຍແລ້ວເດ້. ມີແຕ່ຄົນເສຍ ແລ້ວເພິ່ນຄິດໄປ ອັນນັ້ນ ບໍ່ແມ່ນເພິ່ນຖາມວ່າເຈົ້າມາເຮັດຫຍັງ ບໍ່ແມ່ນວ່າອ້າຍເພິ່ນຕາຍເປັນໄຂ້ເລືອດອອກ. ອ້າຍຜູ້ທີ່ວ່າສະຫຼົບນະ. ບໍ່ແມ່ນອ້າຍ ນ້ອງ. ນ້ອງ. ຂ້ອຍຢາກຊິບອກວ່າເພິ່ນ ນ້ອງເພິ່ນ ໂອ້ຍ ດີແຮງອີ່ຫຼີ. ເຮົາຂໍໝາກໝີ່ແບບນີ້ຢູ່ນີ້ ເຮົາຂໍໝາກໝີ່ກໍເອົາໃຫ້. ບັດແມ່ຕູ້ລາວ ໂອ້ຍ ຂີ້ຖີ່ອັນນີ້. ເພິ່ນໃຫ້ ເພິ່ນໃຫ້. ແລ້ວ ເຈົ້າຍັງກິນຢູ່ບໍ່ສົ້ມຄຸມື້ນີ້? ກິນ. ບໍ່ ກິນບໍ່ ນ້າບ່າວຊິເອົາໃຫ້? ສົ້ມຫຍັງ? ສົ້ມໝາກມ່ວງ. ໂອ້ຍ ໝາກມ່ວງເຮົາຫຼາຍແລ້ວ. ອ້າວ ໝາກມ່ວງນ້າບ່າວເອົາມາແຕ່ພຸ້ນແລ້ວ ມາແຕ່ບ້ານພຸ້ນນະ. ບໍ່ ບໍ່ເປັນຫຍັງ ໝາກມ່ວງເຮົາໃຫຍ່ແລ້ວ ສ່ຳນີ້ແຫຼະ. ບໍ່ ໝາກມ່ວງກະຊໍເດ້ ຄືເຮົາກິນຕອນນັ້ນ. ໝາກມ່ວງກະຊໍໄດ້ແລ້ວ ເອົາໄວ້ໄປຕຳ. ເຕັມຕົ້ນພຸ້ນແຫຼະ. ອ້າວ ເຕັມຕົ້ນ ໂຕກໍເອົາໄວ້ກິນສຸກແຫຼະ. ບໍ່ ຕົ້ນນີ້ເຮົາເອົາໄວ້ກິນສຸກພຸ້ນ ຕົ້ນຢູ່ພຸ້ນ ສີ່ຫ້າຕົ້ນ. ບໍ່ ບໍ່ເອົາບໍ່? ບໍ່ ເປັນຫຍັງ ເອົາໃຫ້ເຂົາເຈົ້າ. ໃຫ້ໃຜ? ໃຫ້ຜູ້ໃດກໍໄດ້ ເຮົາບໍ່ກິນ. ເອົາໄວ້ໄປກິນສົ້ມກໍໄດ້ເນາະ. ບໍ່ ເຮົາມີແລ້ວ ບໍ່ເປັນຫຍັງ. ບໍ່ ນ້າບ່າວກິນເຂົ້າມາແລ້ວ? ຮະ? ນ້າບ່າວກິນເຂົ້າມາແລ້ວຫຼືຍັງ? ກິນແລ້ວ. ກິນ ກິນຊີ້ນງົວບໍ່? ບໍ່ ກິນເຝີມາ. ກິນຊີ້ນງົວບໍ່? ຊີ້ນງົວມາແຕ່ໃສ? ຊີ້ນງົວເຮົາຊື້. ອ້າວ ງົວເຂົາເຈົ້າຂ້າບໍ່? ແມ່ນ ເຮົາຊື້. ມາແຕ່ຫວຽດບໍ່ ຫຼືແນວໃດ? ບໍ່ ເຮົາຊື້ ອັນນີ້ຢູ່ບ້ານ ແກະ ແມ່ນບ້ານ. ພໍ່ໄປເຮັດວຽກແລ້ວບໍ່? ບໍ່ ພໍ່ໄປຂາຍລົດ. ຈັກມື້ພໍ່ໄປ? ຫາກໍໄປມື້ນີ້ ຈັ່ງໃດກໍເມືອ. ບໍ່ແມ່ນໄປເຮັດວຽກຫັ້ນນະ? ບໍ່ ບໍ່ໄດ້ໄປ. ບໍ່ໄປເລີຍແຫຼະ? ອໍ ນ້າບ່າວຖາມວ່າລາວຊິໄປເຮັດວຽກມື້ໃດ? ແມ່ນ. ກະວິດເດືອນນີ້ບໍ ຫຼືເພິ່ນຂໍພັກເດືອນໜຶ່ງ. ອໍ ເປັນເດືອນພຸ້ນເນາະ ເບິດເດືອນນີ້ເນາະ. ໂດຍ. ໂອ້. ຄັນເພິ່ນບໍ່ໃຫ້ພັກ ເພາະຂ້ອຍກໍຊິອອກ. ເພາະວ່າຫຍັງ ເພາະວ່າຄ່າວຽກແບບເຮັດເຮືອນຄົວມາຫຍັງແບບນີ້ນະ ຄັນແບບເຮືອນເຮົາບໍ່ມີຜູ້ຊາຍເດ້. ກໍເລີຍຂໍພັກ. ໂດຍ. ຊ່ວງເຮັດເຮືອນຄົວເນາະ. ໂດຍ. ນ້ຳໂຕນັ້ນກໍບົກແລ້ວເນາະ ນ້ຳ ໂດຍ ໂຕອັນຢູ່ນຳໝ່ອງເຮືອນແມ່ໃຫຍ່ພີ່ນ້ອງເອີຍເນາະ. ຊຸມເຈົ້າໃຊ້ນ້ຳໄປໃສຊຸມື້ນີ້? ໄປຂໍຢູ່ພຸ້ນໃນບ້ານ ພຸ້ນ ໄປຂໍຢູ່ເທິງ ພຸ້ນ ໄປຂໍຢູ່ເທິງພຸ້ນ. ຂອງເຂົາເຈົ້າແບບນ້ຳມີຫຼາຍບໍ່? ໂດຍ ຂ້ອຍແບບຂ້ອຍໄປຕັກ ເຂດນີ້ມີຄົນເຈາະຕິນ້ຳບາດານ? ນ້ຳບາດານ ຫຼືວ່າບໍ່ມີບໍ່? ບໍ່ມີ ມີແຕ່ຂຸດເອົາຢ່າງດຽວເນາະ. ໂດຍ ມີແຫຼະ ນ້ຳບາດານເພິ່ນ ນ້ຳບາດານລວມແຕ່ກີ້ນີ້ ດຽວນີ້ເພແລ້ວ. ບໍ່ມີ. ນ້ຳທີ່ອັນເຂົາເຈົ້າ ໂຄງການເຂົາເຈົ້າເຈາະໃຫ້ໄດ້ເນາະ ແບບວ່າສູບເອົາຫັ້ນເນາະ ອາດຊິໃຊ້ໄດ້ດົນຢູ່ນ້ຳໂຕນັ້ນນະ. ເພແລ້ວ ເພແລ້ວ. ໂດຍ ອັນນີ້ມີແຕ່ຂຸດເອົາເອງແບບນີ້ເລີຍພີ່ນ້ອງເນາະ. ປະມານ 4-5 ແມັດເນາະ 4-5 ແມັດ ຄະແນນຍາມຝົນລະກຸ້ມຢູ່ 4-5 ແມັດ. ໂດຍ ຄັນວ່າຍາມແລ້ງແບບເດືອນ 4 ເດືອນ 5 ແບບນີ້ມັນກະຝົນບໍ່ຕົກ ມັນກະບໍ່ມີ ມັນກະແຫ້ງແລ້ງຫັ້ນນະ. ຍາກໆແດ່ພີ່ນ້ອງເອີຍເນາະ ນ້ຳກະຂຸ່ນໆ ຂີ້ໆ ພີ່ນ້ອງເອີຍເນາະ. ອັນນີ້ກະຜູ້ ປາບໍ່ແມ່ນຕາຍເບິດແລ້ວບໍ່ປາ? ເຮົາບໍ່ເຫັນໂຕດີ້ນບາດນີ້ ເປັດກິນເບິດແລ້ວບໍ່ຈັກ. ເຢີ. ຮະ? ນ້າບ່າວໄປອັນນັ້ນແລ້ວ. ໄປໃສ? ນ້າບ່າວໄປຫຼິ້ນແລ້ວ ຫຼິ້ນໃຫ້ມັນ ປາມັນເມົາ ມັນອອກເປັນຝູງເຕັມໜອງ. ໃນໜອງນີ້ນະ? ເຕັມ. ມີຊະບໍ່? ໂອ້ ເຮົາໄປ ຄືງຽບແທ້ຊະ. ໄປເອົາມື້ນັ້ນສອງຄຸພຸ້ນ. ນີ້ໆ ປານິນ ບັກຫຼາຍໆໜຶ່ງ. ໂດຍ. ຂ້ອຍເບິ່ງ ໂອ້ ມັນລີ້ຊະເນາະ ນ້ຳມັນຮ້ອນພີ່ນ້ອງເນາະ. ໂດຍ. ໃຊ່ ຄືງຽບ. ໂອ້ ມີຢູ່ເນາະ. ກະແນມຝົນຕົກລົງມານີ້ກະຊິນັ້ນຢູ່ພີ່ນ້ອງເອີຍເນາະ ກະຊິກຸ້ມຢູ່ເນາະ. ອັນນີ້ຝົນຍັງບໍ່ຕົກເນາະ. ນາງ ໜ້າເປັນຫຍັງຊະຄົນນ້ອຍນີ້? ໜ້າເປັນຕຸ່ມຮ້ອນ. ຂ້ອຍເບິ່ງນີ້ໝົດເລີຍ. ໂອ້ ຮ້ອນ ຄໍຂ້ອຍນີ້ ນີ້ ນາງງາມ. ເອີຍ ເປັນຕາຫຶນແທ້ນີ້ ຂີ້ຮ້າຍໂຕຂະໜາດເລີຍພີ່ນ້ອງເອີຍເນາະ. ເບິ່ງຂ້ອຍ ຄໍຂ້ອຍນີ້ໝົດເລີຍ. ນີ້ ແຮງຄ່ຳເຂົ້າບາດນີ້ ຫຼິ້ນສົງການບໍ່ໄດ້ໃສ່ເສື້ອແຂນຍາວບໍ່ຈັກ? ບໍ່ ບໍ່ໄດ້ໃສ່ເສື້ອແຂນຍາວ. ພີ່ນ້ອງເອີຍເນາະ ມື້ນີ້ກະ ໃສ່ເສື້ອແຂນຍາວ ມາຮອດຈອດເຖິງບ້ານນ້ອງໄຊ ເມື່ອວານນີ້ບໍ່ໄດ້ແວະວຽນເພິ່ນເນາະພີ່ນ້ອງ. ມາຮອດກະຄ່ຳແລ້ວພີ່ນ້ອງເອີຍເນາະ ກະມຸ່ງໜ້າໄປບ້ານພໍ່ຕູ້ອາລຽ ພໍ່ຕູ້ 7 ປີ. ເຈົ້າເບິ່ງຢູ່ບໍ່ ອັນຄລິບພໍ່ຕູ້ 7 ປີນະ? ເບິ່ງ ນ້າບ່າວໄປເອົາໃຫ້ເງິນເພິ່ນ ເງິນຜູ້ໂຊກດີ 41 ລ້ານ. ໂອ້ຍ ຫຼາຍອີ່ຫຼີເນາະ. ຮະ? ຫຼາຍເລີຍເນາະ. ແມ່ນບໍ່? ນ້າບ່າວ ຄິດວ່າເຈົ້າບໍ່ໄດ້ເບິ່ງ. ໂອ້ ເປັນຫຍັງຊິບໍ່ໄດ້ເບິ່ງ? ເບິ່ງຢູ່ຊັ້ນເນາະ. 7 ປີ ພໍ່ຕູ້ 7 ປີໄດ້ຮັບຂ່າວດີເນາະ ໂຊກໃຫຍ່ຫຼົ່ນທັບ. ເນຍ ເປັນຈັ່ງໃດເນາະ ພໍ່ຕູ້ 7 ປີນາງເນາະ. ມື້ນີ້ແຫຼະຊິເຂົ້າໄປຖາມລາວ ລາວຝັນຫຍັງບໍ່ເນາະພີ່ນ້ອງເອີຍ. FC ກະຫຼາຍຄົນເພິ່ນກະວ່າ ໃຫ້ລາວເກັບເງິນເອງບໍ່? ບໍ່ໄດ້ໃຫ້ລາວເກັບເດີພີ່ນ້ອງເດີ ເພາະວ່າເຮົາຫາມາໃຫ້ເພິ່ນຈັບຊື່ໆ ພີ່ນ້ອງເອີຍເນາະ. ພໍດີວ່າເຮົານະຊິເປັນຄົນສັ່ງໄມ້ໃຫ້ເພິ່ນ ສັ່ງໄມ້ສັ່ງຕອກເຮັດເຮືອນເຮັດຊານໃຫ້ເພິ່ນຫັ້ນແຫຼະເນາະ. ອໍ ໃຜໄປຂຸດມານີ້? ມັນມາເອງບໍ່ນີ້? ມັນອອກແຕ່ນີ້. ອໍ ໂຕບັກໃຫຍ່ເນາະ ບັດນີ້ເນາະ ຈິລໍເນາະ. ເຮົາໄປຂຸດຕາລະ ເຮົາຂຸດຕອນກາງຄືນ. ໂຕໃຫຍ່ອີ່ຫຼີພີ່ນ້ອງເນາະ ຈິລໍພີ່ນ້ອງເນາະ ຫຼືວ່າຈິໂປມ. ເຮົາຂຸດແລ້ວເຮົາປ່ອຍເດ້ ເຮົາບໍ່ໄດ້ກິນ. ຝົນຕົກດຸໆ ມັນແຮງໃຫຍ່ກວ່ານີ້ນີ້ເນາະ ຕອນນີ້ກໍຍັງບັກໃຫຍ່ເລີຍ. ວ້າວ ມັນຄັກປານຫຍັງ ຂົ້ວແຊບເດ້. ໂທ້ ເອື້ອຍຫຼ້ານ້ອຍກໍໄດ້ຮັບຄືກັນເມື່ອວານ. ເທົ່າໃດ? ອ້າວ ເງິນ 100 ຫຼຽນເດ້ເມື່ອວານ. ເພິ່ນກໍດີໃຈຂະໜາດເລີຍ. ເຂົາຕົກເງິນເຮົາເທົ່າໃດ? ຕົກເປັນເງິນກໍ 2 ລ້ານກັບ 1 ແສນ. ວ້າວ ແຕ່ວ່ານ້າບ່າວຊື້ອັນນັ້ນໃຫ້ເພິ່ນ ຊື້ເປັນພວກຢຳໆ ແລ້ວກະປີ້ງໄກ່ເຊໂນ ແລ້ວກໍຊື້ໄຂ່ເນາະ. ລາວກໍຄັ້ງແລກເລີຍພີ່ນ້ອງ ທີ່ວ່າລາວໄດ້ກິນອັນປີ້ງໄກ່ເຊໂນ ແຕ່ວ່ານ້ອງໄຊໄດ້ກິນຫຼາຍເທື່ອແລ້ວ ນ້ອງໄຊ. ໂດຍ. ນ້ອງນ້ຳກໍຫຼາຍເທື່ອແລ້ວ ສີ່ຫ້າເທື່ອເນາະ. ກໍແຊບແຫຼະພີ່ນ້ອງ ປີ້ງໄກ່ ຄືປີ້ງໄກ່ແບບໄກ່ລາດບ້ານເຮົາພີ່ນ້ອງ. ໂອ້ ເພິ່ນຂາຍ ແຊບ ເພິ່ນຂາຍແພງຫັ້ນນະ ລາຄາກໍແສນປາຍເນາະ ຕາມຂະໜາດໄກ່ພີ່ນ້ອງເນາະ. ໄປຊະນ້ອງໄຊ ອັນນ້າບ່າວຂໍໂຕແຫຼະເນາະ ຊິໄປ ໂດຍ ເຮືອນຊານລານແປ້ນຂອງພໍ່ຕູ້ອາເລຍກ່ອນເນາະ. ເອົາ ຢູ່ດີມີແຮງ ໄວ້ພໍ້ກັນໃໝ່ເດີອີ່ຫຼ້າເດີ. ໂອ້ຍ ຂອບໃຈຫຼາຍໆເດີ ສະບາຍດີ ເດີ ພີ່ນ້ອງເດີ. ໄປນ້ອງດາວ ໄປພີ່ນ້ອງ ໂດຍ.